ສະບາຍດີເດີພີ່ນ້ອງ ສະບາຍດີຄືເກົ່າ ທັກທາຍສະບາຍດີກັນເໝືອນເດີມພີ່ນ້ອງ. ໜ້າບໍ່ມີຄຣີມທາ ຄຣີມໝົດ ເງິນກໍໝົດ ກໍເລີຍບໍ່ໄດ້ເງິນຊື້ຄຣີມທາພີ່ນ້ອງ. ນ້ຳມົນກໍໂພກຢູ່ບໍ ຊິເຢັນໆ ໜາວໆ ເນາະ. ເກັບເຄື່ອງກ່ອນພີ່ນ້ອງ ຊິເກັບເຄື່ອງເມືອດອງມື້ນີ້ ຊິເກັບເອົາເຄື່ອງກ່ອນເດີ. ເບິ່ງນຳກັນພີ່ນ້ອງ ເກັບເຄື່ອງລູກ ເຄື່ອງພໍ່ ເຄື່ອງແມ່. ເອົາລະຖົງ ຖົງອັນນະ ພໍ່ມຶງມັນປະຢູ່ໃສວະ? ພໍ່ມຶງວ່າຖົງ ເບິ່ງຫາຖົງກ່ອນເດີ ຫາກະເປົາກ່ອນ. ຫາເຈີແລ້ວພີ່ນ້ອງ ຖົງຊັກໃສ່ເຄື່ອງ. ໂອ້ຍ ອັນນີ້ຄືຊຸດພີ່ນ້ອງ ຊຸດ ລອງຊຸດໃຫ້ເບິ່ງກັນເດີ. ຊຸດຈະໄປໃສ່ງານດອງເຂົາເຈົ້າ ກະດຸມເສຍເວີຍ ດຸມມັນເສຍດຸມໜຶ່ງ. ນີ້ໄງຄະທ່ານຜູ້ຊົມ ອັນນີ້ຄືຊຸດນ້ອງສາວຫຼ້າພີ່ນ້ອງ ຊຸດນ້ອງສາວຫຼ້າ ທີ່ເຮົາຈະໃສ່ໃນມື້ອື່ນເດີພີ່ນ້ອງເດີ. ຊຸດນີ້ຈະໃສ່ໃນມື້ອື່ນ ເປັນຈັ່ງໃດ ໂອເຄບໍ່? ອັນນີ້ຊຸດຈະໃສ່ວັນພຸ່ງນີ້ພີ່ນ້ອງ. ຊິຫຍິບຄໍເຂົາອີກບໍ່ແມ່ນງ່າຍ ຊິເມືອແປງຄໍຢູ່ຫ້ວຍມ່ວງ. ເຄື່ອງກໍຊິບໍ່ມີຫຍັງຫຼາຍດອກພີ່ນ້ອງ. ຫຼັງຈາກແກ້ຊຸດນີ້ແລ້ວກໍຊິນຸ່ງຊຸດນີ້ມື້ອື່ນ ນຸ່ງຊຸດນີ້. ບໍ່ມີຮອດເຄື່ອງນຸ່ງພີ່ນ້ອງເອີຍ. ອັນນີ້ເຄື່ອງເຂົາເອົາໃຫ້ ນຸ່ງອັນນີ້ເຈົ້າວ່າໄຄ ລອງເບິ່ງກ່ອນ. ເປັນໃດພີ່ນ້ອງ ໂອເຄບໍ່ເນາະ? ມື້ອື່ນເນາະ ມື້ອື່ນໃສ່ຊຸດໂຕນີ້. ດຽວຊິແກະລອງເບິ່ງດີໆກ່ອນເດີ. ໂອເຄບໍ່ພີ່ນ້ອງ? ໂອ້ ໃສ່ກັບສິ້ນເນາະ ຊຸດນີ້ ໃສ່ກັບສິ້ນ ຫຼືວ່າໃສ່ກັບສົ້ງ. ສົ້ງມັນກໍຕ້ອງໃສ່ສົ້ງແບບລຽບໆແບບນີ້ເນາະພີ່ນ້ອງ. ໂອເຄ ແບບຊີ້ແຫຼະ ມັນເປັນແບບໂຕນ້ອຍໆເລີຍພີ່ນ້ອງ. ເອົາໂຕນີ້ກັບໂຕນັ້ນ ເກັບເຄື່ອງແລ້ວກໍລອງເຄື່ອງ. ອັນນີ້ຄືເຄື່ອງເຂົາໃຫ້ເດີພີ່ນ້ອງເດີ. ໂຕນີ້ເດ ໂອເຄບໍ່? ເພາະວ່າຄັນໃຫ້ຊື້ນັ້ນ ບໍ່ໄດ້ ມັນມີຄວາມ ເພາະວ່າຕົວເອງນະຊິບໍ່ມັກຊື້ແບບນີ້ພີ່ນ້ອງ ແບບມັນບໍ່ແມ່ນສະໄຕ. ແຕ່ນຸ່ງໄດ້ບໍ່? ນຸ່ງໄດ້ພີ່ນ້ອງ ແຕ່ໃຫ້ຊື້ຍັງບໍ່ຊື້. ຊຸດຊິນຸ່ງນອນມື້ແລງເດີ. ຢ້ານມັນໜາວ. ເສື້ອໂຕນີ້ນຸ່ງນອນ. ເອົາຈັ່ງຊີ້ແຫຼະພີ່ນ້ອງ ຈັ່ງຊີ້ໄປເລີຍ ຈິ້ວໆ. ອັນນີ້ຄືຊິນຸ່ງໃສ່ກັບສິ້ນ ໃສ່ກັບສິ້ນກໍງາມ ໃສ່ກັບສົ້ງກໍໄດ້ພີ່ນ້ອງ. ເສື້ອນີ້ຄືຈະບໍ່ເລືອກເນາະ ດຽວຈະປ່ຽນເອົາກ່ອນໄປນຸ່ງອື່ນ. ອັນນີ້ຈະເປັນເຄື່ອງແມ່ພີ່ນ້ອງ ຈະເອົາເຄື່ອງແມ່ລົງກ່ອນ. ກະເປົາພາຍໄປຫັ້ນໄປນີ້ກໍບໍ່ມີພີ່ນ້ອງ ຊິເອົາໄປໃສ. ສະເພາະເຄື່ອງແມ່ນີ້ເຕັມແລ້ວ ມາກະຢ່າແລ້ວເລີຍລູກ. ສິ້ນກັບອັນນີ້ຊິໃສ່ຕ່າງຫາກ ເອົາເຄື່ອງລູກກ່ອນເດີ. ຫາເບິ່ງເຄື່ອງອີ່ນ້ອຍກ່ອນ. ເອົາລູກ ໃຜມາ ໃຜມາ ລອງສ່ອງດູ. ເຮີ ເຄື່ອງອີ່ເອື້ອຍບໍ່? ເອື້ອຍຊິເອົາໂຕໃດ? ໂຕໃດກໍໄດ້. ເອົາໂຕຕຳນານນຳເດີ. ເບິ່ງກ່ອນ ຫາເບິ່ງເຄື່ອງນ້ອງກ່ອນ. ໃສ່ເສື້ອໃໝ່ອີ່ນ້ອຍນະ ວ່ານີ້ນະໝູ. ເອົາເສື້ອທີ່ໃດ? ເສື້ອໂຕຊື້ໃໝ່ວານ ເສື້ອອີ່ນ້ອຍນະ ເຫັນຢູ່. ເສື້ອແບບ ເສື້ອທີ່ໃດ? ເສື້ອສີມ່ວງມັນນະ ບໍ່ເຫັນນີ້. ບໍ່ເຫັນໃດ. ໄປຫາໃຫ້ນ້ອງດູ. ບໍ່ໄດ້. ອີ່ນ້ອຍນະ ມັນມີຮອດເຄື່ອງ. ແມ່ ໄປຕາມດຳເດີ. ຮະ? ເຮົາຊິເມືອຕາມດຳເດີແມ່. ໂອ້ຍ ເມືອຫຍັງທາງດຳນະ? ອີ່ນ້ອຍມານຸ່ງໂຕນີ້ເລີຍ. ແມ່ ຈູບ່າວປ້ານຳນ້ອງຢູ່ເຮືອນບໍ? ບໍ່ແລ້ວ ມື້ອື່ນພຸ້ນລະຈັ່ງມາ. ຄົ້ນຫາເຄື່ອງລູກຫັ້ນນະ ກະໜ່າຍອີ່ຫຼີ. ເອົາບໍ່ ເສື້ອແຂນຍາວ ເອົາບໍ່? ບໍ່. ຊິໄປໂຮງຮຽນບໍ່? ບໍ່ ບໍ່ ຊິເມືອມ່ວງ. ມີແຕ່ອ້າຍດຽວໄປ. ມີແຕ່ບັກດຽວເດີ ໄປໂຮງຮຽນເດີ. ແມ່ຮູ້ເອົາບໍ່ຢູ່. ໂອ້ຍ ເລື່ອງເຄື່ອງ ໄປບໍ່ຢູ່ເດີ. ເບິ່ງດູເຂົ້ານະ ພໍບໍ່? ຄັນບໍ່ພໍແລ້ວຊິມາໄວ້ໃຫ້ນີ້. ເນາະ ອັນນີ້ຮະ ອັນນີ້ເຮົາຈະບໍ່ເອົາ. ເຮັດກິນເອງໂລດ. ອັນນີ້ເອົາເດີ ມັນງາມເດີ. ບໍ່. ຢ່າວ່າບໍ່ໄດ໋. ນ້ຳບໍ່ນ້ຳ. ໃສ່ອັນທຸງໆ ຊຸລະ ຊຸນີ້ ໃສ່ສົ້ງທຸງໆເດ້. ບໍ່ຮູ້ ເບິ່ງເອົາພີ່ນ້ອງ ສະເຄື່ອງລູກນີ້. ໃຊ່ບໍ່ໃຫ້ເຈົ້າສະເອງ. ບໍ່ສະ ອັນນັ້ນມັນຊິບໍ່ສະ ທຸງໆນີ້ກໍເອົາ. ບໍ່ ພີ່ນ້ອງ ນ້ອຍນີ້ກໍໝູເດ້ງ. ສົ້ງຂາຍາວໂຕນີ້ໝູ ເສື້ອອີ່ນ້ອຍມັນກໍຕ້ອງເອົາມາເຜື່ອຢູ່ແລ້ວ. ໂອ້ຍ ແມ່ເອົາໃຫ້ສາມໂຕແລ້ວອີ່ນ້ອຍນະ. ອີ່ນ້ອຍນະກໍໄດ້ເສື້ອສອງໂຕ. ຕຸ້ມ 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 ເຕົາຫຼາເດ້. ຫາເອົາ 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 ບໍ່ ມັນໄມ່ປົນຢູ່ໃນບໍ່? ເຈົ້າຈະ ແມ່ບອກວ່າໃຫ້ນຸ່ງສົ້ງຢີນນີ້ມັນຈະງາມນະໝູ. ບໍ່. ເສື້ອແຂນຍາວອີ່ນ້ອຍ. ຫາສົ້ງທຸງໆກ່ອນເດີ. ກະໂປງມັນກໍງາມໄດ໋ໝູ ກະໂປງລູກ ໝູດອກນະ. ເຮົາຊິໃສ່ສົ້ງໂຕນີ້ ເສື້ອຕຳນານ ນີ້ນະ ນີ້ກະໂປງງາມໆ ນີ້ ນີ້ ນຸ່ງໃຫ້ແດ່ໝູ. ເຮົາຊິນຸ່ງໂຕນີ້ໄດ້. ມື້ອື່ນນຸ່ງກະໂປງເດີ ອັນດອງປານາງເດີ ເຫັນບໍ່? ເຮົາຊິນຸ່ງໂຕໃດກະໄດ້. ປ້າ ຄົນຫາເຄື່ອງລູກບໍ່ແມ່ນງ່າຍເລີຍເດ້ພີ່ນ້ອງ ໄຂ້ອອກພັດໜາວ. ເຮົາຊິເອົາໂຕໃດໂຕໃດເລີຍ. ບໍ່ຈັກເລີຍ. ເຄື່ອງລູກນະບໍ່ອຶດນະ ບໍ່ມີຕົວນຸ່ງ. ເດ້ ສົ່ງທຸງໆນີ້ໄວ້ນຸ່ງມື້ອື່ນເດີ. ນີ້ ຊຸດທຸງໆນີ້ ເອົາມາ ແມ່ຊິເກັບເຂົ້າ. ຕົວນີ້ເອົາໄວ້ນຸ່ງມື້ອື່ນເດີ. ມື້ອື່ນ ອີນ້ອຍນີ້ສົ້ງຂາຍາວ ສົ້ງຂາຍາວນີ້ນຸ່ງເອົາເລີຍ ອີນ້ອຍນີ້ໂຕໜຶ່ງ. ສົ້ງຂາສັ້ນ ເສື້ອ ເສື້ອ ເສື້ອ. ເພື່ອມັນລິດມັນຫຍັງ. ແມ່ວ່າຢາກໃຫ້ນຸ່ງເອົາກະໂປງ ມື້ອື່ນນຸ່ງກະໂປງເດີລູກເດີ ດອງປານາງນີ້ເດີ ນຸ່ງເອົາກະໂປງເດີ. ນີ້ໆ ກະໂປງນີ້ມັນງາມນີ້ລູກ ແຫ່ເຂີຍນະ ລັດເຂີຍນະລູກນີ້. ມານຸ່ງດູພີ່ນ້ອງດູ ມັນບໍ່ໃສ່ ຊິເຮັດແນວໃດຊະ. ພໍ ພໍແຫຼະ. ເຮົາບໍ່ຢາກໄດ້ກະໂປງໂຕນະ. ໂອ້ຍ ມັນບໍ່ງາມກະດອກ. ກະໂປງ ເຄື່ອງລູກນະບໍ່ໄດ້ອຶດ ແຕ່ວ່າຫາໂຕຊິໄປຫາໝູ່ ໃສ່ໄປຫາໝູ່ນະ ມັນບໍ່ມີພີ່ນ້ອງ. ນີ້ໂຕເກົ່າໆ ກິ້ວໆ ໂກ້ ນາງໝູ່ເປັນຊຸດ ອັນນີ້ກໍບໍ່ຢາກນຸ່ງ ໝູ່ ອ່ະ ນຸ່ງ ນຸ່ງແບບນີ້ເມືອລູກ ອ່ະ ນຸ່ງ ນຸ່ງ ບໍ່ໃສ່ ເຮົາຊິໃສ່ເປັນໂຕນີ້ ອີນ້ອຍບໍ່ໃສ່ບໍ່ເນາະ ອີນ້ອຍມັນໃຫຍ່ບໍ່ເນາະ ນ້ອຍ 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 ນ້ອຍເອີຍ ເບິ່ງໃຫ້ລູກໃສ່ດູ ນະ ແລ້ວກໍໃສ່ສົ້ງຂາສັ້ນ ຢີນໃສ່ຫັ້ນເດ້ເນາະ. ເສື້ອມັນສອງໂຕສາມໂຕເດ້ໝູ່ ເຮົາຢາກໄດ້ແຕ່ໂຕນີ້ ອັນນີ້ນະ ມັນບໍ່ໄດ້ ມັນບໍ່ຄືລູກ ເບິ່ງແມ່ເອົາສົ້ງຂາສັ້ນນີ້ ນີ້ ໂອເຄ ເຮົາຢາກໄດ້ແຕ່ໂຕນີ້ ນີ້ ນີ້ ກັບໂຕນີ້ ອີ່ມາແມ່ໃສ່ໃຫ້ມາ ມັນບໍ່ຄື ມັນສົ້ງຂາຍາວກັບສົ້ງຂາສັ້ນນະ ແຕ່ວ່າຊິອັບຄລິບກ່ອນພີ່ນ້ອງ ດຽວເມືອມັນຊິບໍ່ໄດ້ອັບ. ສະບາຍດີປີໃໝ່ເດີພີ່ນ້ອງເດີ ມື້ນີ້ເປັນມື້ສິ້ນປີພີ່ນ້ອງ ມື້ສຸດທ້າຍຂອງປີ ຂໍໃຫ້ FC ທຸກທ່ານທຸກຄົນຢູ່ດີມີແຮງ ລ່ຳລວຍ ລ່ຳລວຍພີ່ນ້ອງ. ປີໜ້າກໍຂໍໃຫ້ເປັນປີທີ່ດີ ສຳລັບປີເກົ່າ ສິ່ງທີ່ເກົ່າໆ ສິ່ງໃດທີ່ບໍ່ດີກໍຂໍໃຫ້ມັນໄປກັບປີເກົ່າເບິດສູ່ຜູ້ສູ່ຄົນພີ່ນ້ອງ ຂໍໃຫ້ໂຊກໃຫ້ໝານ ໃຫ້ເຮັງໃຫ້ລວຍ ໃຫ້ລ່ຳລວຍກັນເບິດສູ່ຜູ້ສູ່ຄົນ ຝາກເປັນກຳລັງມົກກຳລັງໃຈ ຝາກເບິ່ງຝາກຊົມ ຝາກເປັນກຳລັງໃຈ ເບິ່ງຄລິບແຕ່ຕົ້ນຈົນຈົບ ບໍ່ຂ້າມໂຄສະນາ ເພື່ອເພີ່ມລາຍໄດ້ເດີພີ່ນ້ອງເດີ ແລະສຳຄັນຢ່າຖິ້ມຢ່າປະເຮົາໄປໃສພີ່ນ້ອງ ຝາກເບິ່ງຝາກຊົມ ຝາກເປັນກຳລັງແຮງໃຈໃຫ້ເຮົາແດ່ພີ່ນ້ອງ. ມື້ນີ້ເຮົາຈະເມືອເຮືອນດອງ ຊິເມືອຖ່າຍຄລິບໂຮມໄວ້ພີ່ນ້ອງ ມື້ອື່ນກະຍັງບໍ່ໄດ້ອອກມາ ມື້ຮືກະຍັງບໍ່ຮູ້ພີ່ນ້ອງ ບໍ່ຮູ້ມື້ຊິອອກມາເນາະ. ສຳລັບຂ້າມປີປີນີ້ແມ່ນເຮົາບໍ່ໄດ້ຢູ່ນອນຢູ່ເຮືອນ ເຮົາໄປນອນຢູ່ເຮືອນໝູ່ພີ່ນ້ອງ ນອນຂ້າມປີຢູ່ເຮືອນໝູ່ເນາະ ຕຽມງານດອງໃຫ້ເອື້ອຍ ເອື້ອຍລູກປ້າ ຜູ້ທີ່ຢູ່ນຳເຮົາ ຜູ້ທີ່ເຮົາໄປຢູ່ນຳແຕ່ນ້ອຍ ສຳລັບພີ່ນ້ອງ ຕິດກັນສ່ຳເອື້ອຍແທ້ໆເນາະ ເອື້ອຍຄົນນີ້ ລູກລຸງເນາະ. ຈັ່ງໃດກໍຝາກເບິ່ງຝາກຊົມ ຝາກເປັນກຳລັງໃຈເດີພີ່ນ້ອງເດີ. ດຽວເກັບເຄື່ອງແລ້ວກໍຊິພາກັນເຂົ້າເມືອພີ່ນ້ອງ ດຽວຊິພາກັນອັບຄລິບກ່ອນ.